ສະບາຍດີໝູ່ເພື່ອນທຸກຄົນເນາະ, ມື້ນີ້ເຮົາຈະມາແກ້ບົດຝຶກຫັດຂໍ້ທີ 6 ເນາະ. ຄຳຖາມມີຢູ່ວ່າ ຈານມົນ ABC ສາມແຜ່ນ ເຊິ່ງລັດສະໝີເທົ່າ 30 20 ແລະກະຊັງຕີຕາມລຳດັບ ວາງໄວ້ຂະໜານກັນ ແລະ ບັນດາເມັດໃຈກາງປະກອບເປັນເສັ້ນຊື່ໜຶ່ງ A ກະຈາຍແສງ B ແລະ C ກັນແສງ. ໄລຍະຫ່າງແຕ່ A ຫາ B ບໍ່ປ່ຽນແປງ ແລະກະເທົ່າ 1.2 ແມັດເນາະ. ຈົ່ງຄິດໄລ່ BC ໃນກໍລະນີ ຂໍ້ ກ C ຢູ່ໃນເງົາມືດຢ່າງເຕັມສ່ວນ, ຂ ຢູ່ໃນເງົາມົວຢ່າງເຕັມສ່ວນ ແລະ ເມື່ອ BC ເທົ່າ 0.6 C ຢູ່ບ່ອນແຈ້ງ ຫຼື ບ່ອນມືດຄືແນວໃດ? ຈາກຕົວເລກເນາະ ເຮົາສາມາດແຕ້ມຮູບໄດ້ແບບນີ້ເນາະ, ມີຈານ A B C ໃຫຍ່ລຳດັບເນາະ ຄື 30 20 10 ລັດສະໝີເທົ່າ ແລ້ວເຮົາຈະໄປຊອກຫາໄລຍະຫ່າງທີ່ເພິ່ນບໍ່ທັນບອກເນາະ ຄືແຕ່ລັດສະໝີແຕ່ຈານ B ຫາຈານ C ແລະ ຈານ B ຫາຈຸດສຸມເນາະ. ເຮົາຈະໄປໄລ່ຊອກຫາໄລຍະຫ່າງທີ່ໂຈກຳນົດກ່ອນເນາະ. ອີງຕາມຫຼັກເກນອັນແລກເນາະ ມັນມີອັດຕາສ່ວນຂອງມັນ A ຂີດສ່ວນໃຫ້ກັບ A ຂີດ O ບໍ A ຂີດ O ເທົ່າກັບ B B ຂີດສ່ວນໃຫ້ກັບ B ຂີດ O ເຊິ່ງວ່າ A ຂີດ O ນີ້ເທົ່າໄລຍະຫ່າງ A ຂີດຫາ B ຂີດ ບວກກັບ B ຂີດຫາ O ເນາະ. A ຂີດ O ເທົ່າກັບ A ຂີດ B ຂີດ ບວກກັບ B ຂີດ O ຈະໄດ້ B ຂີດ O ເນາະ ເທົ່າກັບ 2.4 ແມັດເນາະ. ແລ້ວເຮົາຊອກຫາໄລຍະຫ່າງແຕ່ B ຂີດ C ຂີດຕໍ່ເລີຍ. ຕາມຫຼັກເກນຕອນແລກທີ່ເຮົາມີ B B ຂີດສ່ວນໃຫ້ກັບ B ຂີດ O ເທົ່າກັບ C C ຂີດສ່ວນໃຫ້ກັບ C ຂີດ O. C ຂີດ O ນີ້ເນາະ ເຮົາແທນດ້ວຍໄລຍະອີກໜຶ່ງກໍໄດ້ເນາະ. ເຊິ່ງວ່າເຮົາສັນນິຖານວ່າ C ຂີດ O ເທົ່າ x ບໍ ແລ້ວຈະໄດ້ ເທົ່າກັບ 2.4 ສ່ວນໃຫ້ກັບ 2 ເທົ່າກັບ 1.2. ເຮົາໄດ້ຄ່າ x ເທົ່າກັບ 1.2 ເນາະ ແລ້ວເຮົາໄປຊອກຫາຄ່າໄລຍະຫ່າງ b ຂີດ c ຂີດເນາະ ເຮົາຈະໄດ້ b ຂີດ c ຂີດນີ້ເທົ່າກັບໄລຍະຫ່າງຈາກ b O ລົບຫາ x ລົບ x ເນາະ ເຮົາຈະໄດ້ b ຂີດ c ຂີດເທົ່າກັບ b ຂີດ O ລົບໃຫ້ x ເນາະ ເທົ່າກັບ b ຂີດ c ຂີດເຮົາເທົ່າ 2.4 ບໍ ລົບໃຫ້ 1.2 ເທົ່າກັບ 1.2 ແມັດ. ແລ້ວຍັງມີຄຳຖາມໜຶ່ງວ່າ ຖ້າວ່າຈານ C ນີ້ຢູ່ເທົ່າ 0.6 ແມັດແມ່ນບໍ່ ຈານ C ຈະຢູ່ເງົາມືດຫຼືເງົາມົວ? ເຮົາເຫັນວ່າ 0.6 ແມັດຢູ່ປະມານນີ້ບໍ ຢູ່ປະມານເຄິ່ງໜຶ່ງບໍ ເພາະວ່າ BC ເຮົາເທົ່າ 1.2 ເນາະ ສະແດງວ່າ 0.6 ຢູ່ໄລຍະປະມານນີ້. ຈະສັງເກດວ່າມັນຢູ່ໃກ້ກັບຈານ B ທີ່ສຸດເນາະ ສະແດງວ່າມັນຢູ່ເງົາມືດບໍ ເຮົາຈະຕອບໄດ້ວ່າ ເຮົາຈະເຫັນວ່າ ຂອບ BC ເນາະ ເທົ່າກັບ 0.6 ແມັດບໍ ນ້ອຍກວ່າ 1.2 ແມັດ ສະແດງວ່າຈານ C ເນາະ ຢູ່ເງົາມືດ. ຄິດວ່ານີ້ຄືຄຳຕອບຂອງຂໍ້ 6.